ແຕ່ວ່າແມ່ນໂຕແມ່ເນາະທຸກຄົນເນາະ. ໂຕນີ້ອາລີຈະເກັບໄວ້ກ່ອນເນາະຄົນ. ໂອ້ ໜ້າຈະຖືກນົກອັນນັ້ນທຸກຄົນ ໜ້າຈະຖືກນົກຍາງ. ອາລີວ່າແມ່ນຫຍັງນີ້. ໂອ້ ສະບາຍດີຕອນເຊົ້າ ພົບກັບອາລີຟາມໄກ່ຕໍ່ອີກເຊັ່ນເຄີຍ. ຕອນນີ້ກໍຢູ່ທົ່ງໄຮ່ທົ່ງນາຄືເກົ່າພີ່ນ້ອງເນາະ. ໂອ້ ບັນຍາກາດສຸດຍອດເລີຍຕອນເຊົ້າໆ ມີໝອກມີເມກມາທຸກຄົນ ແລ້ວກະອາກາດກໍເລີ່ມແບບວ່າໜາວແລ້ວຕອນນີ້. ເມື່ອຄືນນີ້ນອນແບບວ່າລືມຫຸງຜ້າທຸກຄົນເນາະ ຕື່ນມາແບບສຽງແຫບໜ້ອຍໜຶ່ງເນາະ ສຽງແຫບເພາະວ່າເຈັບຄໍເລີຍທຸກຄົນເນາະ. ຊ່ວງນີ້ກະເລີ່ມເຂົ້າໜາວແລ້ວ ຢ່າລືມຮັກສາສຸຂະພາບແດ່ ບໍ່ວ່າຈະເປັນພີ່ນ້ອງຄົນໄທ ພີ່ນ້ອງຄົນລາວເນາະ ຫຼາຍຄົນທີ່ເຂົ້າມາຕິດຕາມຊົມຊ່ອງຢູທູບອາລີຟາມໄກ່ຕໍ່. ໂອເຄເນາະ ຕອນນີ້ເພື່ອບໍ່ເປັນການຊັກຊ້າເສຍເວລາ ເຮົາໄປເບິ່ງນຳກັນເລີຍພີ່ນ້ອງ ວ່າຊິໄດ້ຈັກໂຕ ຊິໝານບໍ່ມື້ນີ້ນະ. ໄປ ໄປລຸຍກັນເລີຍ. ມາເບິ່ງຫຼັງທຳອິດກັນເລີຍພີ່ນ້ອງ. ເຕົ້າ ຫຼັງທຳອິດກໍເຮັດໃຫ້ໃຈຫາຍໄປແລ້ວ ຫຼັງທຳອິດນະ. ເພາະວ່າພໍ່ອາລີໃສ່ຖືກມື້ວານນີ້ແລ້ວເນາະ ຖືກວານນີ້ ໃສ່ມື້ນີ້ມັນກໍເລີຍບໍ່ມາ ມັນກໍເລີຍບໍ່ຖືກ. ວິທີດຶງກັບເນາະ ຂອງອາລີເນາະ ຈະເຮັດແບບນີ້ ສາຍຍາວໆແບບນີ້ ແລ້ວກໍດຶງຂຶ້ນມາ ແຕັບເລີຍ. ແບບນີ້ຈະປອດໄພທຸກຄົນ ດຶງຂຶ້ນເນາະ ແຕັບ ຈຶ່ງບໍ່ຖືກມືເຮົາ ຫຼືວ່າບໍ່ດີດໃສ່ມືເຮົາເນາະ. ໄປ ລຸຍຫຼັງທີສອງ. ເຢ້ຍ ຫຼັງທີສອງກໍບໍ່ໄດ້ສັ້ນ ຄືເປັນແນວນີ້ນະພີ່ນ້ອງ. ເສຍດາຍບັນຍາກາດບັກງາມ ໃສ່ກັບບໍ່ຖືກເນາະ. ບັນຍາກາດທົ່ງໄຮ່ທົ່ງນາພີ່ນ້ອງເອີຍ ບ້ານເຮົາກໍຊ່ຳບ້ານເຮົານີ້ແຫຼະ. ພຸ້ນ ອາລີກໍສົງໄສບ່ອນນີ້ເນາະ ເຂົາເຈົ້າໄປເຮັດໄຮ່ເຮັດນານະດາແນວນີ້ ຢູ່ບ່ອນພູສູງທຸກຄົນ. ໂອ້ຍເນາະ ຄິດວ່າອີມັບນີ້ກໍຍັງຄືເກົ່າ. ຄັນຮູ້ວ່າບໍ່ຖືກຈ້າງກໍບໍ່ໃສ່ຕິພວກນີ້. ບໍ່ຖືກຫຍັງ ຍັງໄຄ ຢ່າມາໜີບມືກັນກໍແລ້ວກັນ. ຜ່ານໄປສາມຫຼັງແລ້ວທຸກຄົນ ກໍຍັງຄືເກົ່າ ກັບຄືເກົ່າເນາະ ບໍ່ໜຶ່ງບໍ່ຕີງ ບໍ່ອຶບໍ່ອະຫຍັງ. ໄປເບິ່ງຫຼັງທີສີ່ກັນເລີຍພີ່ນ້ອງ. ໂອ້ ວ້າວ ອິສປຣາເຮ ໂອ້ ອິສປຣາເຮ this is a mouse. ອ້າວ ໂຕໜູ ລຽບຮ້ອຍທຸກຄົນ. ບອກແລ້ວ ບ່ອນນີ້ເນາະ ອິສປຣາເຮເລີຍ. ໃນຂະນະທີ່ອາລີກຳລັງຈົມເຫງົາໆ ໃນການໃສ່ກັບທີ່ບໍ່ຖືກຂອງອາລີນັ້ນເອງເນາະທຸກຄົນ. ຂໍອະນຸຍາດວາງກ້ອງແປັບໜຶ່ງ. ລຽບຮ້ອຍເນາະ. ໂອ້ ຈະແມ່ນໂຕໃຫຍ່ຄັກເນາະ ໜີບທັງຕີນທັງມື. ອີຍະ ຖິ້ມເລີຍເນາະ ບໍ່ເອົາເນາະ. ອັນນີ້ມັນໂຕນ້ອຍໂພດທຸກຄົນ ບໍ່ເອົາເນາະ ປະມັນເລີຍ ຊ່າງມັນ. ເຮົາມາເບິ່ງກ່ອນວ່າ ຖ້າມັນຖືກເນາະ ອາລີກໍຊິກັບມາເກັບເອົາ ແຕ່ຖ້າມັນບໍ່ຖືກຕໍ່ໄປ ກໍຖືວ່າບໍ່ເອົາເລີຍເນາະ ບໍ່ເອົາເລີຍ. ເຢ້ຍ ບໍ່ຖືກ. ຄັນວ່າບໍ່ຖືກກໍອີ່ບອກກັນຕັ້ງແຕ່ມື້ວານນີ້ກໍບໍ່ເນາະ ອີ່ບໍ່ໃສ່. ເອົາ ໄປ ອັນນີ້ຖືວ່າໄລຟ໌ສົດລຸ້ນໄປນຳກັນເລີຍ. ໂອ້ຍເນາະ ບໍ່ໄດ້ລຸ້ນ ບໍ່ຖືກຊ້ຳ. ອໍ ບໍ່ຖືກ ເພາະວ່າຢູ່ນີ້ມັນຮັງມົດທຸກຄົນ ມົດໄປນີ້. ບໍ່ຖືກ ໂອ້ ແນວນີ້ແມ່ນແນວອະ. ໂຈ້ ນົກຍາງພີ່ນ້ອງ ນົກຍາງຊິໄດ້ບິນບໍ່ເກັ່ງ. ໂອ້ ຫຼາຍກໍມານຳ ໄປຖືກກັບເດີ ຫຼາຍເດີ. ໂອ້ ວ້າວ ທຸກຄົນ ຖືກນົກ ຖືກນົກເນາະ. ໂອ້ ບໍ່ຄິດບໍ່ຝັນວ່າຊິຖືກນົກເນາະ. ນົກກະເບົາອີກ. ນີ້ທຸກຄົນ ມັນຖືກນົກອັນແບບນີ້ທຸກຄົນ ຖືກນົກແບບນີ້ເນາະ. ເບົາ ອັນນີ້ໃສ່ບ່ອນນີ້ເນາະ ຮຽບຮ້ອຍເລີຍ. ນົກມັນລົງມາກິນເນາະ. ບໍ່ຮູ້ມັນລົງມາກິນ ຫຼື ມັນລົງມາຫຼິ້ນເນາະ. ໄປລຸ້ນຕໍ່ໄປພີ່ນ້ອງ. ຫຼັງນີ້ບໍ່ຖືກ ຫຼັງນັ້ນຄັນວ່າ ໂອ້ ບໍ່ໃສ່ ຫຼັງນັ້ນ ປໍ ບໍ່ຖືກທັງສາມເລີຍເສຍ. ຄົນ ໂອ້ ໜ້າຈະຖືກນົກອັນນັ້ນທຸກຄົນ ໜ້າຈະຖືກນົກຍາງ. ປໍ ຮຽບຮ້ອຍ ຮຽບຮ້ອຍ. ໂອ້ໂຫ ອິສປຣາເຮ ຖືກນົກສອງໂຕເນາະທຸກຄົນເນາະ. ປໍ ໃສ່ກັບສາລີໄດ໋ທຸກຄົນ ໃສ່ກັບສາລີແລ້ວຖືກນົກຍາງເນາະ. ນີ້ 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 ໂອ້ ອິສປຣາເຮ ທຸກຄົນ. ໂອ້ ວ້າວ ອາລີວ່າແມ່ນຫຍັງນີ້. ໂອ້ ຖືກຕີນມັນ ມັນໄປຢຽບ ມັນໄປຢຽບເອົາເນາະ. ໂອ້ ໂອເຄ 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 ທຸກຄົນ ດຽວອາລີລົງໄປ. ວ້າວ ອິສປຣາເຮ. ທຸກຄົນ ກໍເປັນຄັ້ງແລກທຸກຄົນທີ່ອາລີໃສ່ກັບດັກໜູ ເອົາສາລີສຽບໃສ່ ແຕ່ວ່າໄດ້ນົກນ້ອຍກັບນົກຍາງທຸກຄົນ. ແຕ່ວ່າອາລີບໍ່ເອົາເນາະ ອາລີຊິໄປເບິ່ງເນາະ ຖ້າວ່າມັນຖືກຕີນຖືກຫຍັງ ອາລີກໍຊິປ່ອຍມັນໄປເນາະ. ມາລຸ້ນເບິ່ງຫຼັງທີຫົກທີເຈັດກັນເລີຍ. ຮຽບຮ້ອຍ ປໍ ໂຕນີ້ໂຕບັກໃຫຍ່ ປໍ ວ້າວ ທຸກຄົນ ໂຕນີ້ ໂອ້ຍ. ໂອ້ຍ ນ້ຳ ເຫັນບໍ່ທຸກຄົນ ໂຕນີ້ໃຫຍ່ເຕີບໂຕນີ້ ແຕ່ວ່າມັນໂຕແມ່ເນາະທຸກຄົນເນາະ. ໂຕນີ້ອາລີຈະເກັບໄວ້ກ່ອນເນາະ ໂຕນີ້ອາລີຈະເກັບໄວ້ກ່ອນ ເພາະວ່າມັນຄ່ອນຂ້າງໂຕໃຫຍ່ທຸກຄົນ. ນີ້ ຮຽບຮ້ອຍ ໂຕນີ້ ໂຕນີ້ພັດບໍ່ຖືກເນາະ. ລາວກໍໄປລຸ້ນຫຼັງໂຕລຸ່ມຫັ້ນ ຊິໄດ້ບໍ່ ຊິຖືກບໍ່? ມາ ເອົາໂຕນີ້ກ່ອນ ໄປທຸກຄົນ Let's go. ກ້ອງໜຶ່ງກະດຸກກະດິກ ກະຂໍໂທດຂໍອະໄພນຳເດີ. ໂອ້ ຫຼັງນີ້ ຫຼັງນີ້ ຖືກແລ້ວທຸກຄົນ ແຕ່ວ່າມົດສະແຕັກ. ອໍ ໂຕນີ້ບໍ່ຮູ້ວ່າໂຕນ້ອຍໂຕໃຫຍ່ ແຕ່ວ່າມົດມາເຮັດຮັງຢູ່ນີ້ເລີຍ ສະແຕັກຢູ່ນີ້ໝົດເລີຍເນາະ. ໂອ້ ຫຼັງນັ້ນກະ ໂອ້ ໜ້າຈະແມ່ນຫຼັງນີ້ທຸກຄົນ ທີ່ຖືກອັນນົກຍາງເນາະທຸກຄົນ ຢູ່ຍາງ ຍາງຢູ່ລຸ່ມຫັ້ນ. ໂອ້ ສະເປຣເຮ. ອໍ ຫຼັງນີ້ ໂອ້ ໂຕບັກໃຫຍ່ ປໍ ສ່ຳຂາໂຕງູເຫຼື້ອມ. ແຕ່ວ່າມົດຊິແຕກໝົດເລີຍພີ່ນ້ອງເອີຍ ແລ້ວວັບ ແລ້ວວັບເນາະ. ອໍ ໂຕນີ້ ຕົວຜູ້ຊ້ຳແມ. ອໍ ມົດຊິແຕກຮາກເລືອດມັນໄປແລ້ວພີ່ນ້ອງ. ໂຕນີ້ອາດຈະບໍ່ໄດ້ເອົາມັນເລີຍ. ໂອ້ຍເນາະ. ໂອ້ ໂຕນີ້ເສຍດາຍ ໂຕບັກໃຫຍ່ລະທຸກຄົນ. ເຢ ໂຕນີ້ອາດຈະບໍ່ເອົາເລີຍເນາະ ເພາະວ່າມົດກິນມັນໝົດລະ. ໄປ ລຸຍຫຼັງຕໍ່ໄປ ແລ້ວກໍມາລຸ້ນເບິ່ງອັນໂຕນົກເນາະທຸກຄົນ. ມັນຫຼັງນີ້ບໍ່ ຫຼືວ່າມັນຫຼັງອື່ນເນາະ ອາລີກໍບໍ່ແນ່ໃຈ. ໃນທີ່ສຸດອາລີກໍປ່ອຍມັນໄປແລ້ວເນາະທຸກຄົນເນາະ. ນີ້ມັນຍັງຢູ່ຫັ້ນນີ້ທຸກຄົນ ມັນຍັງຢູ່ຫັ້ນ. ອາລີຢາມໄປຢາມມາຊອກກັບບໍ່ເຫັນທຸກຄົນ ກໍເລີຍສົງໄສແບບຊອກໄປຊອກມາ ຖືກນົກຍາງ ຖືກນົກຍາງເນາະ. ແຕ່ວ່າອາລີປ່ອຍໄປແລ້ວ ມັນຖືກຕີນມັນ ມັນຢຽບເອົາເນາະ ມັນບໍ່ໄດ້ຕອດກິນ. ອາລີຄິດວ່າມັນຕອດກິນ. ປໍ ນີ້ຖືກອີກແລ້ວທຸກຄົນ ຖືກໜູເນາະ. ແຕ່ວ່າ ໂອ້ ຖືກກໍບໍ່ເປັນເອົາພີ່ນ້ອງ ຊ່ວງນີ້ນະ. ດຽວອາລີຂໍອະນຸຍາດຕັ້ງກ້ອງຢູ່ນີ້ກ່ອນ. ປໍ ຖືວ່າຖືກຫຼາຍໂອ ໜູນະ ໄດ້ຫຼາຍໂອ ຫົກເຈັດໂຕແລ້ວ ແຕ່ວ່າມົດກິນໝົດພີ່ນ້ອງ. ດູ ມັນກິນ ແບບວ່າມັນກິນເຂົ້າຈົນແບບເກືອບໝົດເຄິ່ງພຸ້ນຕິ. ເລື່ອງຖືກນີ້ຖືກເນາະ ແຕ່ວ່າມັນບໍ່ໄດ້ກິນນຳມົດພີ່ນ້ອງ. ອາລີບໍ່ແນ່ໃຈວ່າມັນຍັງຈັກຫຼັງເນາະ ອາລີຊິພາທຸກຄົນໄປເບິ່ງຫັ້ນວ່າມັນຍັງຈັກຫຼັງ. ໃສ່ໄປແລ້ວກໍລືມໄປພີ່ນ້ອງເອີຍ. ໜູກິນບັກຫຼາຍ. ຢູ່ນີ້ກໍ ປໍ ໂຕເບີເລີເລີຍທຸກຄົນ. ວ່າແລ້ວ ນີ້ໃສ່ນີ້ ແຕ່ວ່າມົດກິນເນາະທຸກຄົນ. ປໍ ເບິ່ງໂຕບັກໃຫຍ່ທຸກຄົນເອີຍເນາະ ແຕ່ລະໂຕ ອິສປາຣາເຮເນາະ ໂຕຄຳໃຫຍ່. ສະຫຼຸບແລ້ວກະຖືກຫຼາຍຢູ່ທຸກຄົນ ແປດໂຕເນາະ ທັງໝົດແປດໂຕ ແລ້ວກະນົກຍາງໂຕໜຶ່ງ ແລ້ວກະນົກນ້ອຍໂຕໜຶ່ງເນາະ. ແຕ່ວ່າອາລີຈະບໍ່ເອົາ ອາລີບໍ່ເອົາເນາະ ອາລີກະປ່ອຍມັນໄປໝົດລະ. ບໍ່ແມ່ນປ່ອຍເນາະ ໂຕໜູແບບວ່າມັນມົດກິນເນາະ ມົດກິນ ອາລີກະເລີຍແບບບໍ່ເອົາເລີຍ ບໍ່ເອົາ. ແລ້ວກະນົກຍາງຫັ້ນມັນຍັງເປັນຢູ່ເນາະ ມັນຍັງເປັນຢູ່ ອາລີກະເລີຍປ່ອຍມັນໄປ ຖືກຕີນມັນ. ຕອນນີ້ກະຊິຍ່າງກັບແລ້ວ. ສຸດທ້າຍກະບໍ່ໝານສ່ຳພໍ່ອາລີເນາະ ພໍ່ອາລີລາວໃສ່ໄດ້ປະມານ 10 ປາຍເນາະ 12 ຫຼື 13 ໂຕ ແຕ່ວ່າອາລີໃສ່ໄດ້ແປດໂຕ ແປດໂຕຄືລວມທັງໂຕນ້ອຍໂຕໃຫຍ່ ແຕ່ວ່າມັນມີນົກຍາງ ແລ້ວກະນົກນ້ອຍອີກຕື່ມ. ແຕ່ວ່າອາລີກະຄືວ່າແຫຼະ ມັນ ອາລີບໍ່ເອົາເນາະ ຖິ້ມມັນໄປ ເພາະວ່າມັນບໍ່ຢາກຄົວນະ. ໂອເຄເນາະ ມາຮອດນີ້ກະຂອບໃຈຫຼາຍໆເນາະ ຂອບໃຈທຸກຄົນທີ່ເຂົ້າມາຕິດຕາມຊົມຊ່ອງຢູທູບອາລີຟາມໄກ່ຕໍ່ເນາະ ບໍ່ວ່າຈະເປັນໂຄສະນາເຂົ້າ ຫຼືວ່າແນວໃດກະແລ້ວແຕ່ເນາະ. ຂໍໃຫ້ທຸກຄົນແບບວ່າເມດຕາໃຈເຢັນໜ້ອຍໜຶ່ງເນາະ ເບິ່ງແບບວ່າຢ່າຟ້າວຂ້າມໂຄສະນາເນາະພີ່ນ້ອງເນາະ. ຂອບໃຈຫຼາຍໆ ສະບາຍດີ ສະບາຍດີ ສະຫວັດດີ. ອາລີກັບກ່ອນເດີເນາະ. ໂອ້ຍ ລືມໄປວ່າລືມໂທລະສັບຢູ່ນີ້ ໂອ້ຍເນາະ.